ໂທ້ ພີ່ນ້ອງເອີຍເນາະ ໝູປ່າພີ່ນ້ອງ ເຂົ້າມາກິນມັນ ເພາະວ່າ ປາດໂທ້ ພີ່ນ້ອງເອີຍ ພຸ້ນ ໃຫຍ່ເລີຍໂຕນີ້ພີ່ນ້ອງເອີຍ. ໂອ້ ເບິ່ງມັນປົບພີ່ນ້ອງເອີຍ ສາມໂຕພີ່ນ້ອງ. ເບິ່ງມັນຢືນພຸ້ນ ເຫັນບໍ່ພີ່ນ້ອງເອີຍ? ໂອ້ ພຸ້ນ ບ່າວຫວັງບໍ່ມີຫຍັງພີ່ນ້ອງເອີຍ. ໃຫຍ່ອີ່ຫຼີເພິ່ນ ລຽນກັນເລີຍພີ່ນ້ອງເອີຍ. ປາດໂທ້ ພີ່ນ້ອງເອີຍ ຈັກເຮັດຈັ່ງໃດເນາະ ຈັ່ງຊິໄດ້ພີ່ນ້ອງເອີຍ. ເພາະວ່ານາຍພານເຮົາກະໄປຫາລັດເບິດພີ່ນ້ອງເອີຍ. ໂອ້ໂທ້ ພີ່ນ້ອງເອີຍເນາະ ມາຮອດເຖິງຖິ່ນເລີຍພີ່ນ້ອງເອີຍເນາະ. ດຽວບ່າວຫວັງຊິໄປຈອບໄປເບິ່ງເນາະ. ໂອ້ ພີ່ນ້ອງເອີຍ ປົບໄປລະ. ໂອ້ ໂອ້ ຫຳເຕັມກົ້ນເລີຍພີ່ນ້ອງເອີຍ. ໃຫຍ່ຄັກເລີຍໂຕນີ້ພີ່ນ້ອງ. ຂະໜາດເລີຍພີ່ນ້ອງເອີຍ. ອັນຕະລາຍເລີຍ. ບ່າວຫວັງຊິລັດມັນເນາະພີ່ນ້ອງເນາະ. ໂອ້ ໂອ້ ໂຕໃຫຍ່ເລີຍພີ່ນ້ອງເອີຍ. ມາໄດ້ຈັ່ງໃດພີ່ນ້ອງ. ໂອ້ ບ່າວຫວັງກໍເຫັນຄັກເຫັນແນ່ເລີຍພີ່ນ້ອງເອີຍ. ພີ້ ໂອ້ ມັນຢືນເບິ່ງພີ່ນ້ອງເອີຍເນາະ. ເພາະວ່າມັນງຽບຄົນພີ່ນ້ອງເອີຍ. ໂອ້ ໂອ້ ຍ່າງໄປແລ້ວພີ່ນ້ອງເອີຍ. ບໍ່ຈັກລາຍຊິເຮັດເລີຍພີ່ນ້ອງເອີຍ. ບໍ່ຈັກລາຍຊິເຮັດ. ໂອ້ ພີ່ນ້ອງເອີຍ ມັນຍ່າງທາງແຫຼະ. ດຽວບ່າວຫວັງຊິຄ່ອຍນຳໄປເນາະ. ພຸ້ນພີ່ນ້ອງເອີຍ. ໂອ້ ລວຍໆເລີຍພີ່ນ້ອງເອີຍ. ພຸ້ນ ບໍ່ຈັກທາງຊິເຮັດພີ່ນ້ອງເອີຍ. ໄດ້ແຕ່ເບິ່ງມັນ ເພາະວ່ານາຍພານເຮົາກະໄປຫາລັດຍິງ ຍັງບໍ່ທັນມາເທື່ອພີ່ນ້ອງເອີຍ. ໂອ້ ບ່າວຫວັງກໍຍ່າງເລາະ ກໍເລີຍມາພໍ້ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ບ່າວຫວັງຊິນຳກະຊາມນາຍພານເພິ່ນມາເນາະ. ມັນຈະເຂົ້າຢູ່ໃສໃສ. ໂອ້ ຄ່ອນຂ້າງຮົກເລີຍພີ່ນ້ອງເອີຍ. ຮົກເລີຍ. ໂອ້ ບໍ່ເຫັນເລີຍພີ່ນ້ອງເອີຍ. ຈັກໄປທາງໃດແຫຼະ. ບໍ່ເຫັນແຫຼະພີ່ນ້ອງ. ໂອ້ ພີ້ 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 ມາພີ້ແຫຼະ ມາພີ້ແຫຼະ. ໂອ້ ໂທ້ ພີ່ນ້ອງເອີຍ. ໂອ້ ລວຍໆໆໆເລີຍ. ໂອ້ຍ ປົບແຫຼະພີ່ນ້ອງ. ໂອ້ຍ ຕິດກິ່ນແຮງແຫຼະ ຕິດກິ່ນແຫຼະພີ່ນ້ອງເອີຍ. ພຸ້ນ ໂອ້ ໄກເລີຍ ໄກເລີຍໂຕນີ້. ເຫັນແຕ່ຕາພີ່ນ້ອງເອີຍ. ເສຍດາຍພີ່ນ້ອງເອີຍເນາະ ນາຍພານເນາະ ນາຍພານເຮົາໄປກ່ອນພີ່ນ້ອງເອີຍເນາະ. ມັນມາເລາະທາງນີ້ພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ໂອ້ຍ ຍ່າງເລີຍ ແບບບໍ່ຢ້ານເລີຍເນາະ ໄປເລີຍພີ່ນ້ອງເອີຍ. ໂອ້ຍ ມັນແນມເບິ່ງເຫັນບໍ່? ໂອ້ ໂທ້ ພີ່ນ້ອງເອີຍເນາະ ເຮັດຈັ່ງໃດພີ່ນ້ອງເອີຍເນາະ. ບ່າວຫວັງກະບໍ່ຈັກລາຍວ່າເລີຍ ພໍ້ໝູປ່າກະເລີຍ ນາຍພານເພິ່ນກະໜີໄປກ່ອນ ເພາະວ່າເພິ່ນໄປຫາລັດເດ້. ປ່ອຍບ່າວຫວັງເນາະ ຍ່າງ ໄດ້ຍິນແຕ່ສຽງພີ່ນ້ອງເອີຍ ເພາະວ່າມັນຕິດກິ່ນແຮງເນາະ ໝ່ອງໜຶ່ງ ກະເລີຍແລ່ນເລີຍ ນຳກະບໍ່ທັນພີ່ນ້ອງເອີຍເນາະ. ໂອ້ ເສຍດາຍພີ່ນ້ອງເອີຍເນາະ. ນຳບໍ່ທັນແຫຼະພີ່ນ້ອງເອີຍ. ຂະໜາດເລີຍພີ່ນ້ອງເອີຍ ນຳຫາກະບໍ່ທັນ. ໜັກໜ່ວງເລີຍພີ່ນ້ອງເອີຍ. ແຕ່ວ່າມື້ອື່ນເຊົ້າເນາະ ບ່າວຫວັງກະຊິໄດ້ບອກນາຍພານເພິ່ນພີ່ນ້ອງເອີຍ ຖ້າວ່າເພິ່ນມາໄວນະ. ເພາະວ່າຕອນນີ້ມັນກະເລີ່ມເດິກແລ້ວພີ່ນ້ອງເອີຍ ປະມານຢູ່ 1 ໂມງ 2 ໂມງ ທ່ຽງຄືນແລ້ວພີ່ນ້ອງເນາະ. ບ່າວຫວັງກະນຳຜູ້ດຽວພີ່ນ້ອງເອີຍ ແຕ່ວ່າບໍ່ມີເຄື່ອງມືດອກພີ່ນ້ອງເອີຍເນາະ. ບ່າວຫວັງກະໄປນຳນາຍພານເພິ່ນຊື່ໆ ເຝົ້າແຄມໄປ. ເສຍດາຍເນາະ ກະສ່ຳເຮົາຊິພໍ້ ມັນບໍ່ແມ່ນຂອງງ່າຍເດ້. ອັນນີ້ມັນມາກະສາມໂຕເລີຍພີ່ນ້ອງເອີຍ. ຕອນບ່າວຫວັງນຳນີ້ກະ ມັນບໍ່ໄດ້ຕິດກິ່ນພີ່ນ້ອງເອີຍເນາະ ມັນບໍ່ໄດ້ຕິດກິ່ນບ່າວຫວັງ. ພໍດີຮອດທາງໃຫຍ່ພີ່ນ້ອງເອີຍ ຮອດທາງໃຫຍ່ ກະເລີຍມັນຕິດກິ່ນ ກະເລີຍແລ່ນໄປເລີຍ. ບ່າວຫວັງກະຍັງຊິຫາແຜນຢູ່ ຫາແຜນວິທີເນາະ ພີ່ນ້ອງເອີຍເນາະ. ບ່າວຫວັງກະຊິໄດ້ລາພີ່ນ້ອງພຽງສ່ຳນີ້ເດີພີ່ນ້ອງເອີຍ. ຄລິບນີ້ກະໄດ້ ຄລິບໜ້າຄ່ອຍພໍ້ກັນໃໝ່ເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີ.